ມັດທາຍ ບົດທີ 8. ເມື່ອພະເຢຊູເຈົ້າສະເດັດລົງມາຈາກພູແລ້ວ, ປະຊາຊົນຢ່າງຫຼວງຫຼາຍກໍຕິດຕາມພະອົງໄປ. ຊາຍຄົນໜຶ່ງທີ່ເປັນພະຍາດຂີ້ທູດໄດ້ມາຫາພະອົງໂດຍກົ້ມຂາບລົງ ແລະ ເວົ້າວ່າ, ພະອົງເຈົ້າເອີຍ, ຖ້າພະອົງພໍໃຈຊົງໂຜດຂ້ານ້ອຍ, ພະອົງກໍໂຜດໃຫ້ຂ້ານ້ອຍດີສະອາດໄດ້. ພະເຢຊູເຈົ້າໄດ້ເດມືອອກໄປແຕະຕ້ອງຄົນນັ້ນ ແລະ ກ່າວວ່າ, ເຮົາພໍໃຈໃຫ້ເຈົ້າດີ, ຈົ່ງດີສະອາດສາ. ໃນທັນໃດນັ້ນ, ຊາຍຜູ້ນັ້ນກໍດີພະຍາດ, ແລ້ວພະເຢຊູເຈົ້າກໍຊົງກ່າວແກ່ລາວວ່າ, ຈົ່ງຟັງໃຫ້ດີ, ຢ່າເວົ້າເລື່ອງນີ້ສູ່ຜູ້ໃດຟັງ, ແຕ່ຈົ່ງໄປຫາປະໂລຫິດ ເພື່ອໃຫ້ເພິ່ນກວດເບິ່ງເຈົ້າ, ແລ້ວເພື່ອເປັນຫຼັກຖານໃຫ້ທຸກຄົນເຫັນວ່າເຈົ້າດີສະອາດ, ຈົ່ງຖວາຍເຄື່ອງບູຊາຕາມທີ່ໂມເຊໄດ້ສັ່ງໄວ້. ເມື່ອພະເຢຊູເຈົ້າກຳລັງສະເດັດເຂົ້າໄປໃນເມືອງກາເປນາອູມ, ກໍມີນາຍທະຫານຜູ້ໜຶ່ງເຂົ້າມາຫາພະອົງ ເພື່ອຂໍຮ້ອງໃຫ້ຊ່ວຍເຫຼືອ, ໂດຍກ່າວວ່າ, ພະອົງເຈົ້າເອີຍ, ຂ້ອຍໃຊ້ຂອງຂ້ານ້ອຍນອນປ່ວຍຢູ່ທີ່ເຮືອນ, ເຂົາເປັນເປ້ຍ ແລະ ທົນທຸກຢ່າງເວທະນາຫຼາຍ. ພະເຢຊູເຈົ້າຊົງກ່າວວ່າ, ເຮົາຈະໄປຮັກສາລາວໃຫ້ຫາຍດີ. ແຕ່ນາຍທະຫານຜູ້ນັ້ນຕອບວ່າ, ບໍ່ໄດ້ດອກ, ພະອົງເຈົ້າເອີຍ, ຂ້ານ້ອຍບໍ່ສົມຄວນທີ່ຈະໃຫ້ພະອົງເຂົ້າໄປໃນເຮືອນຂອງຂ້ານ້ອຍ. ຂໍພຽງແຕ່ກ່າວຖ້ອຍຄຳດຽວເທົ່ານັ້ນ, ຂ້ອຍໃຊ້ຂອງຂ້ານ້ອຍກໍຈະດີພະຍາດ. ຂ້ານ້ອຍເອງຢູ່ໃຕ້ບັງຄັບບັນຊາຂອງຜູ້ເປັນນາຍ, ແລະ ຂ້ານ້ອຍກໍມີທະຫານຢູ່ໃຕ້ບັງຄັບບັນຊາຂອງຂ້ານ້ອຍດ້ວຍ. ຂ້ານ້ອຍສັ່ງວ່າ ໄປ, ເຂົາກໍໄປ. ຂ້ານ້ອຍສັ່ງວ່າ ມາ, ເຂົາກໍມາ. ແລະ ຂ້ານ້ອຍສັ່ງຄົນໃຊ້ວ່າ ເຮັດອັນນີ້, ເຂົາກໍເຮັດ. ເມື່ອພະເຢຊູເຈົ້າໄດ້ຍິນດັ່ງນີ້, ພະອົງກໍແປກໃຈ ແລະ ເວົ້າກັບປະຊາຊົນທີ່ຕິດຕາມພະອົງມານັ້ນວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຢູ່ໃນພວກອິດສະຣາເອນ, ເຮົາຍັງບໍ່ໄດ້ພົບຜູ້ໃດທີ່ມີຄວາມເຊື່ອໃຫຍ່ເຊັ່ນນີ້. ເຮົາບອກພວກເຈົ້າຕາມຄວາມຈິງວ່າ, ຫຼາຍຄົນຈະມາຈາກທິດຕາເວັນອອກກັບທິດຕາເວັນຕົກ ແລະ ນັ່ງຮ່ວມໂຕະກັບອັບຣາຮາມ, ອີຊາກ ແລະ ຢາໂຄບ ທີ່ງານກິນລ້ຽງໃນອານາຈັກສະຫວັນ. ສ່ວນພວກທີ່ຄວນຈະໄດ້ຢູ່ໃນອານາຈັກນັ້ນ ຈະຖືກໂຍນຖິ້ມອອກຂ້າງນອກຢູ່ໃນຄວາມມືດ. ໃນທີ່ນັ້ນ ພວກເຂົາຈະຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນ. ແລ້ວພະເຢຊູເຈົ້າກໍເວົ້າກັບນາຍທະຫານວ່າ, ເມືອເຮືອນສາ, ເຈົ້າເຊື່ອຢ່າງໃດກໍຈະເປັນຢ່າງນັ້ນສຳລັບເຈົ້າ. ຝ່າຍຂ້ອຍໃຊ້ຂອງນາຍທະຫານກໍດີເປັນປົກກະຕິໃນເວລານັ້ນເອງ. ພະເຢຊູເຈົ້າໄປເຮືອນຂອງເປໂຕ. ພະອົງໄດ້ເຫັນແມ່ເຖົ້າຂອງເປໂຕນອນຢູ່ເພາະເປັນໄຂ້. ພະອົງຈັບມືຂອງນາງ ແລະ ໄຂ້ກໍຫາຍ, ແລ້ວນາງກໍລຸກຂຶ້ນບົວລະບັດຮັບໃຊ້ພະອົງ. ເມື່ອເຖິງຍາມຄ່ຳ, ປະຊາຊົນກໍພາບັນດາຄົນທີ່ມີຜີມານຮ້າຍສິງຢູ່ ມາຫາພະເຢຊູເຈົ້າ. ພະເຢຊູເຈົ້າໄດ້ຂັບໄລ່ຜີມານຮ້າຍເຫຼົ່ານັ້ນອອກດ້ວຍຄຳສັ່ງຂອງພະອົງ ແລະ ຊົງໂຜດຜູ້ເຈັບໄຂ້ໄດ້ປ່ວຍທຸກຄົນໃຫ້ຫາຍດີ. ພະອົງເຮັດເຊັ່ນນີ້ ກໍເພື່ອໃຫ້ສຳເລັດຕາມທີ່ຜູ້ທຳນວາຍເອຊາຢາໄດ້ກ່າວໄວ້ວ່າ, ພະອົງໄດ້ຮັບເອົາຄວາມເຈັບໄຂ້ ແລະ ຮັບແບກພະຍາດໂລຄາຂອງພວກເຮົາໄປ. ເມື່ອພະເຢຊູເຈົ້າສັງເກດເຫັນປະຊາຊົນອ້ອມພະອົງຢູ່, ພະອົງຈຶ່ງສັ່ງໃຫ້ຂ້າມໄປຍັງທະເລສາບຟາກພຸ້ນ. ມີທຳອາຈານຜູ້ໜຶ່ງມາຫາພະເຢຊູເຈົ້າ ແລະ ເວົ້າວ່າ, ອາຈານເຈົ້າເອີຍ, ທ່ານຈະໄປທີ່ໃດ, ຂ້ານ້ອຍກໍຈະໄປທີ່ນັ້ນກັບທ່ານ. ພະເຢຊູເຈົ້າຊົງຕອບເຂົາວ່າ, ໝາຈິກຈອກຍັງມີຜົ້ງນອນ ແລະ ນົກກໍຍັງມີຮັງຢູ່, ສ່ວນບຸດມະນຸດແລ້ວບໍ່ມີບ່ອນຈະວາງຫົວນອນ. ມີຊາຍຄົນອື່ນອີກທີ່ເປັນສາວົກຜູ້ໜຶ່ງຂອງພະເຢຊູເຈົ້າເວົ້າວ່າ, ພະອົງເຈົ້າເອີຍ, ໃຫ້ຂ້ານ້ອຍກັບເມືອເຮືອນຝັງສົບພໍ່ຂອງຂ້ານ້ອຍກ່ອນ. ພະເຢຊູເຈົ້າຊົງຕອບວ່າ, ຈົ່ງຕາມເຮົາມາ ແລະ ປ່ອຍໃຫ້ຄົນຕາຍຝັງກັນເອງເຖາະ. ພະເຢຊູເຈົ້າໄດ້ລົງເຮືອລຳໜຶ່ງ ແລະ ພວກສາວົກກໍໄປກັບພະອົງ. ໃນທັນໃດນັ້ນກໍເກີດລົມພາຍຸໃຫຍ່ພັດທະເລສາບຢ່າງແຮງ ຈົນເຮືອເກືອບຫຼົ້ມ ເພາະນ້ຳຊັດເຂົ້າເຮືອ. ສ່ວນພະເຢຊູເຈົ້ານັ້ນຊົງນອນຫຼັບຢູ່. ພວກສາວົກຈຶ່ງໄປປຸກພະອົງ. ພວກເພິ່ນເວົ້າວ່າ, ພະອົງເຈົ້າເອີຍ, ຊ່ອຍພວກຂ້ານ້ອຍແດ່ທ່ອນ, ພວກຂ້ານ້ອຍກຳລັງຈະຕາຍຢູ່ແລ້ວ. ພະເຢຊູເຈົ້າຊົງຕອບວ່າ, ເປັນຫຍັງພວກເຈົ້າຈຶ່ງຢ້ານ? ໂອ້ ຄົນທີ່ມີຄວາມເຊື່ອນ້ອຍເອີຍ! ແລ້ວພະອົງກໍລຸກຢືນຂຶ້ນສັ່ງລົມ ແລະ ຟອງນ້ຳໃຫ້ຢຸດ, ລົມ ແລະ ຟອງນ້ຳຈຶ່ງງຽບສະຫງົບລົງ. ຄົນເຫຼົ່ານັ້ນຕ່າງກໍງຶດປະຫຼາດໃຈ ແລະ ເວົ້າວ່າ, ທ່ານຜູ້ນີ້ເປັນຜູ້ໃດ? ແມ່ນແຕ່ລົມ ແລະ ຟອງນ້ຳທະເລກໍຍອມຟັງຄວາມເພິ່ນ. ເມື່ອພະເຢຊູເຈົ້າຂ້າມຟາກມາຮອດເຂດແດນຄາດາຣາ, ກໍມີຊາຍສອງຄົນອອກມາຈາກປ່າຊ້າມາພົບພະອົງ. ສອງຄົນນີ້ມີຜີມານຮ້າຍສິງ ແລະ ໂຫດຮ້າຍຫຼາຍ, ຈົນບໍ່ມີຜູ້ໃດກ້າຜ່ານໄປມາຕາມທາງນັ້ນ. ໃນທັນໃດນັ້ນ, ມັນກໍແຜດສຽງວ່າ, ໂອ້ຍ ບຸດພະເຈົ້າເອີຍ, ທ່ານຕ້ອງການຫຍັງຈາກພວກຂ້ານ້ອຍ? ທ່ານຈະມາລົງໂທດພວກຂ້ານ້ອຍກ່ອນເຖິງເວລາຊັ້ນບໍ? ບໍ່ໄກຈາກທີ່ນັ້ນພໍເທົ່າໃດ, ມີຝູງໝູກຳລັງຫາກິນຢູ່. ດັ່ງນັ້ນ, ຜີມານຮ້າຍຈຶ່ງຂໍຮ້ອງນຳພະເຢຊູເຈົ້າວ່າ, ຖ້າທ່ານຂັບໄລ່ພວກຂ້ານ້ອຍອອກໄປ, ຂໍໃຫ້ພວກຂ້ານ້ອຍໄປຢູ່ໃນຝູງໝູນັ້ນເທາະ. ພະອົງໄດ້ບອກພວກມັນວ່າ, ໄປໄດ້. ດັ່ງນັ້ນ, ພວກມັນຈຶ່ງອອກໄປ ແລະ ໄດ້ເຂົ້າໄປສິງໃນຝູງໝູ. ໃນທັນໃດນັ້ນ, ໝູທັງຝູງກໍຟ້າວແລ່ນລົງຕະລິ່ງຊັນ ແລະ ໂຕນທະເລສາບຈົມນ້ຳຕາຍໝົດ. ພວກຄົນລ້ຽງໝູໄດ້ປົບໜີ ແລະ ແລ່ນເຂົ້າໄປໃນເມືອງ. ພວກເຂົາໄດ້ເລົ່າເຫດການທັງໝົດກັບເລື່ອງທີ່ໄດ້ເກີດຂຶ້ນແກ່ຊາຍຜີມານຮ້າຍສິງນັ້ນ. ຊາວເມືອງທຸກຄົນຈຶ່ງອອກມາພົບພະເຢຊູເຈົ້າ. ເມື່ອພວກເຂົາໄດ້ເຫັນພະອົງແລ້ວ, ພວກເຂົາໄດ້ຂໍຮ້ອງພະອົງໃຫ້ອອກໄປຈາກເຂດແດນຂອງພວກເຂົາ.